ຂໍອະນຸຍາດຖາມແດ່ວ່າ ເວລາທີ່ນ້ອງເຈົ້າມາຫານັ້ນ ເຈົ້າຄືໄດ້ພານ້ອງໄປຫຼິ້ນໄປທ່ຽວຢູ່ບໍ່? ແຕ່ລະເທື່ອທີ່ເຫັນມາກໍຄືເຫັນແຕ່ຢູ່ຫ້ອງກັນ. ໂດຍສະບາຍດີເນາະ, ດຽວເຮົາຈະມາຕອບຄອມເມັນນີ້ກັນເດີ. ຊຶ່ງກໍຄືເຮົານັ້ນຢຸດງານບໍ່ຕົງກັບນ້ອງເນາະ. ສ່ວນຫຼາຍແລ້ວເວລາທີ່ເພິ່ນມາຫາກໍຄືຊິມີແຕ່ນອນຢູ່ຫ້ອງຊື່ໆ ບໍ່ໄດ້ໄປໃສ. ຕົກແລງມາກໍຄືພາກັນໄປຫາກິນເຂົ້າຢູ່ນອກ ຫຼືບໍ່ຊັ້ນກໍຊື້ແນວກິນມາເຮັດກິນເອງ. ສ່ວນໃຫຍ່ກໍຊິເປັນປະມານນີ້ ເວລາແຕ່ເພິ່ນມາຫາ. ແຕ່ວ່າອາດຈະມີມື້ວັນຂັດຕະເລີກແບບນີ້ ກໍອາດຈະໄດ້ໄປຫຼິ້ນນຳກັນຢູ່. ຢ່າງເຊັ່ນຄືມື້ນີ້ກໍເປັນມື້ວັນຄານເນາະ, ກໍເພິ່ນກໍຄືຢຸດງານມາສີ່ມື້ພໍດີເລີຍ, ເພິ່ນກໍເລີຍມາຢູ່ນຳເຮົາສີ່ມື້. ມື້ນີ້ເຮົາກໍເລີຍຈະພາເພິ່ນໄປຫຼິ້ນຢູ່ທີ່ສວນລຸມພິນີ. ແລະມື້ນີ້ກໍຄືເດີນທາງດ້ວຍ MRT ອີກຂອງເກົ່າເນາະ, ເຮົາກໍເລີຍບອກໃຫ້ເພິ່ນໄປຊື້ ເພື່ອວ່າເພິ່ນຢາກມາຫາເຮົາກໍຊິໄດ້ເຮັດເປັນຫັ້ນນາ. ແຕ່ກໍເຄີຍສອນເພິ່ນແລ້ວລະ, ແຕ່ວ່າຕອນນັ້ນເພິ່ນກໍຄືບໍ່ຈື່ເນາະ, ກໍເລີຍນັ່ງລົດວິນມາຫາອີກຂອງເກົ່າ. ຄ່າລົດກໍຄືແພງເຕີບຢູ່. ຢາກໃຫ້ເພິ່ນນັ່ງເປັນຫັ້ນນະ, ເພາະວ່າເວລາທີ່ເພິ່ນຊິໄດ້ມາຫາເຮົາ ມັນກໍສະດວກສະບາຍກວ່າກ່ອນທີ່ຊິນັ່ງວິນມາ, ເພາະວ່ານັ່ງວິນນັ້ນກໍຄື 300 ພຸ້ນເດີ ຄ່າລົດນະ. ແຕ່ວ່ານັ່ງລົດໄຟຟ້າມານີ້ກໍຄືບໍ່ຮອດ 100 ຊ້ຳ. ແລະຕອນນີ້ກໍແມ່ນເຮົາມາຮອດສວນລຸມພິນີແລ້ວທຸກຄົນ. ພໍແຕ່ຍ່າງອອກມາທາງນອກກໍຄືບອກເລີຍວ່າແດດຮ້ອນແຮງຂະໜາດເລີຍ, ແຕ່ວ່າອາກາດນີ້ກໍຄືລົມພັດເຢັນດີ. ສຳລັບວິດີໂອນີ້ກໍຄືຂໍໂຕໄປຮັບລົມຊົມວິວກ່ອນເດີ. ໄປກ່ອນ, ບາຍບາຍ, ໄວ້ພົບກັນຄລິບໜ້າເດີ.